ຮັບເໝົາແບບຊີ້ນີ້ ເຂົາເຈົ້ານີ້ໃຫ້ເທົ່າໃດນີ້ ແຕ່ເກົ່ານີ້? ແຕ່ເກົ່ານີ້ກໍແສນໜຶ່ງ. ແສນໜຶ່ງ. ໂດຍ. ກໍເພື່ອຊິຈຸບຊື້ຈັກນີ້ກໍ ຈັກຕັດຫຍ້ານີ້ມັນ ໂອ້ 2000 ປາຍ 3000 ຕີໄປເລີຍພີ່ນ້ອງ. 2 ລ້ານ. 2 ລ້ານເນາະ. ເວົ້າຫຍອກຫຼິ້ນກ່ອນຊະ ຄືວ່າອາເຈືອງແຄ້ນເຂົ້າຊັ້ນບໍ່ມື້ຄືນນີ້? ລາວກິນເຂົ້າໄວໂພດບໍ່? ລາວໄວ. ຢາກໄດ້ຈັກຕັດຫຍ້າເນາະ. ໂດຍ. ໂອ້ ທຳງານໜັກເພື່ອສິ່ງນີ້ເນາະ ຄັນຊິເວົ້າກະ. ໂອ້ ນ້ຳໝໍ້ໜຶ້ງບໍ່ມີເລີຍເດ້ນີ້. ນ້ຳໝໍ້ໜຶ້ງມາໃສ່ອີກຈັກໜ້ອຍອັນນີ້ເນາະ ເຮົາຈັ່ງຊິຕົ້ມ ມັນຈັ່ງຊິສຸກໄວແດ່. ນ້ຳໝໍ້ໜຶ້ງບົກນີ້ໃໝ່ເລີຍເດ້ນີ້ເນາະ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າເນາະ. ຕອນນີ້ກໍຢູ່ກອງຟືນກອງໄຟພີ່ນ້ອງເນາະ. ອາກາດໜາວ ໜາວແທ້ໜາວວ່າຈົນສັ່ນພີ່ນ້ອງເອີຍເນາະ. ເອົາ ກະພໍດີວ່າກັບເຂົ້າມາອີກລອບໜຶ່ງເນາະ ເບິ່ງນຳກັນຈົນແລ້ວຈົນທົ່ວພຸ້ນແຫຼະ. ທາງອາເຈືອງນີ້ບໍ່ຢູ່ເນາະ. ເຮົາໄປຕະຫຼອດເລີຍ. ຊ່ວງນີ້ກະແລ່ນວິ່ງນຳວຽກນຳງານເນາະ ທາງອາເຈືອງກະຢາກເຮັດວຽກນຳແດ່ ຢາກເຮັດວຽກທາງຄອບຄົວນຳແດ່ພີ່ນ້ອງເນາະ. ດີແລ້ວ ທາງນ້ອງເພິ່ນກະຂະຫຍັນແຫວ່ງທຳໜ້າທີ່ເນາະ. ເຂົ້າກໍຍັງບໍ່ໄດ້ກິນເລີຍ. ເຂົ້າບໍ່ໄດ້ກິນ ໄປເລີຍບໍ່ນະ? ໄປເລີຍ. ອັນສີເຮົານີ້ທາຮອດໃສແລ້ວ? ຮອດພຸ້ນ. ຍັງບໍ່ທັນໄດ້ອັນຕໍ່ເລີຍນີ້ເນາະ. ເອົາ ຕົ້ມມານີ້ກ່ອນພີ່ນ້ອງເອີຍ. ລະຫວ່າງຕົ້ມກັບຈີ່ເອົາໝົກນີ້ ອັນໃດແຊບກວ່າກັນເນາະ? ແຊບ. ຮະ? ໝົກ ໝົກຂີ້ເຖົ້ານີ້ບໍ່? ໂດຍ. ແຕ່ວ່າມັນຢາກນັ້ນເນາະ ຕົ້ມເອົາດີກວ່າເນາະ. ອັນນີ້ເຜືອກພີ່ນ້ອງເອີຍ ຊື້ມາແຕ່ຢູ່ບ້ານແກ້ງຈອງຫຼາຍມື້ແລ້ວ. ຕົ້ມແລ້ວສຸກແລ້ວກໍແບ່ງກັນກິນເຮົາບັດນີ້ເດີ. ເອົາ ໂອ້ ຕາຍ ຫາກໍຊ່ວຍເຂົ້າເນາະ ທາງນ້ອງຮັງ. ໂອ້ຍ ເອົາ ທາງອາເຈືອງນີ້ບໍ່ຢູ່ພີ່ນ້ອງເອີຍ ຫາເຮັດວຽກເຮັດງານ ໄປຂຶ້ນກ້ວຍນະ ເບິ່ງນີ້ເນາະ. ລາວໄປຂຶ້ນກ້ວຍພີ່ນ້ອງເອີຍ. ກັບເຂົ້າໄດ້ແລ້ວບໍ່? ໄດ້ຫຍັງກິນມື້ນີ້? ກິນໜໍ່ໄມ້ເຈົ້າຊື້. ກິນໜໍ່ໄມ້ອັນບໍ່ຊຽງເອົາໃຫ້ອັນມື້ເຊົ້ານີ້ບໍ່? ໂດຍ. ເອົາ ດຽວຊິລໍເອົາມັນນີ້ກ່ອນພີ່ນ້ອງເອີຍ ຕົ້ມ ມື້ນັ່ງກິນຢູ່ຫ້ອງກ່ອນ ກິນທັງມັນ ກິນທັງເຜືອກແຫຼະມື້ນີ້. ເອົາ ເບິ່ງກ່ອນ ເປັນຈັ່ງໃດນີ້ ພະລັກນ້ອຍ ຮະ? ເອົາ ໄດ້ ພໍ່ຍັງບໍ່ທັນມາຢູ່. ໂດຍ ເອົາ ສະບາຍດີເນາະ. ໂອ້ຍ ສະບາຍດີ. ເຮັດຈັ່ງໃດພີ່ນ້ອງເອີຍ ຄັນບໍ່ໄປກະບໍ່ໄດ້ເນາະ ມັນເປັນວຽກງານເຮົາ ມັນເປັນອາຊີບຫຼັກເຮົາ. ໂດຍ. ບໍ່ໄປຮັບຈ້າງກະບໍ່ມີເງິນ. ເອົາ ອັນດຽວນີ້ໄມ້ນີ້ໃຫ້ໜ່ອຍ. ພະລັກຄືໜ້າເບັງແທ້ຊ່ວງນີ້ເນາະ. ໂດຍ. ລາວກິນເຂົ້າຫຼາຍບໍ່? ກິນເຂົ້າຫຼາຍ. ເບິ່ງເນາະ ໜ້າເບັງທຶມໆຢູ່. ກັບລາວກໍເລີ່ມຜູ້ໃຫຍ່ແດ່ເນາະ. ໂດຍ. ບໍ່ຫຼິ້ນເດີ ບໍ່ກິນເດີ ເອົາຫຼິ້ນອັນນັ້ນເດີ ບໍ່ຫຼິ້ນຂອງລຸງເດີ. ລາວຢາກ ກິນນົມພີ້. ເອີດ ຫັ້ນ ຕົກແລ້ວ ລ້າງເດີບາດນີ້. ໂດຍ. ເຮັດແນວໃດຫັ້ນນະ? ລາວຫາເງິນ ລາວຢາກຊື້ໄມ້. ໃຜກໍ? ໄມ້ທາງສວນ. ອັນອາເຈືອງບໍ່? ໂດຍ. ຊື້ ຫາເງິນຊື້ໄມ້. ໄມ້ ຄືຫຍັງອັນນັ້ນເນາະ? ຈັກ ຄືແບບວ່າສອນທາງສວນ. ຈັກຫັ້ນບໍ່? ໂດຍ. ໂອ້ຍ ເຈົ້າກໍໄດ້ໄມ້. ຄືອັນທີ່ວ່າລາວເລັ່ງ ອັນວ່າຢາກເຮັດຊີ້ນີ້ ຄືຢາກຫາເກັບເງິນຊື້ຈັກເຄື່ອງຕັດຫຍ້າຊັ້ນບໍ່? ໂດຍ. ໃຫ້ເຄື່ອງຕັດຫຍ້າອັນແບບຄືຂອງນ້ອງສອນນີ້ເນາະ. ໂດຍ. ໂອ້ ວ່ານ້ອງລາວກໍບໍ່ເຄີຍເວົ້າ ນຳອ້າຍຈັກເທື່ອນະ. ໂດຍ ລາວຢາກເອົາ ຢາກໄດ້. ຄັນໄດ້ຈັກໂຕນີ້ນີ້ແມ່ນງ່າຍ ບັດນີ້ໄປຕັດຫຍ້າຢູ່ພຸ້ນແຫຼະເນາະ. ໂດຍ ຢູ່ໃນສວນ ຕັດສວນ. ສ່ວນຫຼາຍນີ້ເອົາພ້າບໍ່ຖາງ ຫຼືບໍ່ຢືມຂອງຄົນອື່ນ? ເຮົາຢືມຄົນອື່ນ ຢືມຂອງອ້າຍລາວ. ຢືມຂອງອ້າຍເນາະ. ໂດຍ ອັນນີ້ຂອງອ້າຍລາວກໍລາວຖາງສວນລາວເອງ. ບັດນີ້ເຮົາຊິໄປເອົາກໍຍາກເລີຍເນາະ. ໂດຍ ມັນບໍ່ຄືຂອງເຮົາເນາະ. ໂດຍ ເອົາຊະ ອັນນີ້ບໍ່ຊຽງຊື້ຂອງມາຝາກເດີ ແນວກິນເດີ. ໂດຍ ໝົກປາສອງໝົກ ແລ້ວກໍສົມຜັກ. ໂດຍ ເອົາ ຂອບໃຈເດີ. ຜູ້ບ່າວ ຫິ້ວໆ ນີ້ເອົາ ແປະ ເວົ້າເກັ່ງໄດ໋ດຽວນີ້ເນາະ. ໂດຍ ເອົາ ດຽວລຸງຕົ້ມນີ້ແດ່ເດີ. ເອົາ ເດັກຈັກໜ້ອຍແລ້ວພີ່ນ້ອງ ດຽວກໍພົດລະ. ມີຝາໄງປິດຢູ່ບໍ່ລະ? ມາປິດໝໍ້ນີ້ ມັນຈັ່ງຊິສຸກໄປ. ບໍ່ມີ. ຝາໝໍ້ມີບໍ່? ຝາໝໍ້ນ້ອຍ ໆ ຝາໝໍ້ນ້ອຍ ໆ ໂດຍ ມັນຊິປິດໄດ້ຢູ່ບໍ່ສະນີ້? ລາວກໍເມື່ອຍລະໄປ ເມື່ອຍລະໄປ ຢາກໄດ້ ລາວຢາກໄດ້ມາ ໄດ້ຈັກ. ເພາະເຈົ້າວ່າເຫັນລາວເລ້ງເນາະ ລາວຢາກໄດ້ຈັກໂຕນີ້ເນາະ. ໂດຍ ເພາະວ່າຊິເຂົ້າວຽກອັນນະ ໄປເຮັດໂຕນີ້ໄດ້ເນາະ. ໂດຍ ເອົາ ວ່າກັນຊະເນາະ ນີ້ກໍບໍ່ຕີນ້ອງເພິ່ນ ພີ່ນ້ອງເອີຍເນາະ. ໂອ້ ໂອ້ ແລ້ວອັນນີ້ ເອົາ ລ້າງນົມ ກິນນົມ. ໂອ້ຍ ເອົາ ໄປ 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 ນອນແລ້ວບາດນີ້ເນາະ. ໂອ້ ເອົາ ຖືວ່າລ້ຽງງ່າຍເດ້ນີ້ພີ່ນ້ອງ ລາວບໍ່ໄດ້ໄຫ້ໄດ້ຮ້ອງປານໃດເນາະ. ໂດຍ ໃຜຕັດຜົມໃຫ້? ບ່າວຈັນ. ໂອ້ ຫຼໍ່ເລີຍບາດນີ້ເນາະ. ດີນີ້ ຜູ້ບ່າວເລີຍບາດນີ້. ລາວບໍ່ໄດ້ຖືໂທລະສັບໄປບໍ່ ເຈືອງ? ບໍ່ ຢູ່ເຮືອນໂທລະສັບ. ໂທລະສັບຢູ່ນຳເຈົ້າບໍ່? ໂດຍ ຕອນນັ້ນລາວຊາກໂທລະສັບ. ເອົາ ມັນກະເບິ່ງນຳກັນເນາະ ທາງຊ່າງເພິ່ນມາເຂົ້າບ້ານເຂົ້າຫຍັງແລ້ວ ແລ້ວກະເລື່ອງໄຟຟືນເນາະ. ອັນວ່ານ້ຳບໍ່ໄຫຼຊັ້ນບໍ່ມື້ນີ້ນະ? ໂດຍ ບໍ່ແມ່ນມັນເບິດບໍ່? ກໍບໍ່ຮູ້ຈັກເບິດ ເບິດ. ເທົ່າເຫັນທາງນ້ອງອອນຫົດຜັກຢູ່ກີ້ນີ້ ຫົດຜັກອັນນີ້ຍັງບໍ່ອອກ. ຕາຍຄັກສະບັດເນາະ ບໍ່ມີນ້ຳອາບແລ້ວນີ້. ໂດຍ ເອົາ ນີ້ກະນີ້ແຫຼະພີ່ນ້ອງເອີຍເນາະ ຢູ່ກະຕູບ ຊິເຮັດວຽກນີ້ ຄັນວ່າລູກນອນພຸ້ນຈັ່ງຊິເຮັດວຽກໄດ້ເນາະ. ໂດຍ ແລ້ວກະລູກນອນກະເຮັດວຽກໄດ້ ນີ້ບໍ່ໄດ້. ແບບຊີ້ເດ້ສະ ເຮັດໄດ້ຢູ່ບໍ່? ບໍ່ໄດ້ ບໍ່ໄດ້ເດ້ເນາະ. ໂດຍ ລາວໄຫ້ ໄຫ້ຢ່າງດຽວແຫຼະແບບນີ້. ຫົດຜັກຫົດຫຍັງລະບໍ່? ຍັງຢູ່ບໍ່ມື້ນີ້? ຍັງ. ເອົາເນາະ ກະເປັນຈັກຕັດຫຍ້ານະຄັບ ອັນນີ້ເພາະວ່າຢູ່ພີ້ນີ້ສ່ວນຫຼາຍ ຖ້າເຂົາເຈົ້າມີເຄື່ອງຕັດຫຍ້າແລ້ວນີ້ ມັນກະສະບາຍເນາະ. ໂດຍ ແຕ່ຄືທາງນ້ອງສອນນີ້ພີ່ນ້ອງ ເຮົາກໍລຳບາກ ໄປຖາກສວນກໍຢືມຂອງອ້າຍລາວ ລາວກໍໃຫ້. ຖ້າອ້າຍບໍ່ໃຫ້ເດ້ຊະ? ໂດຍ ຖ້າອ້າຍບໍ່ໃຫ້ນີ້ໃຊ້ມືບໍ່ ພ້າບໍ່? ໃຊ້ມືພ້າ. ໂອ້ ໃຊ້ມືພ້າຖາງເອົາເນາະ. ໂດຍ ອັນເລື່ອງທີ່ດິນເດ້ຊະ ນ້ອງຮັງ ເປັນນີ້ໃດ ທາງບ່າວບຸນເພິ່ນວ່ານີ້ໃດຊະ? ລຸງນີ້ເວົ້າ ຖາມເມຍລາວ ຖາມລູກລາວ. ໂອ້ ລາວວ່າຖາມລູກຖາມເມຍອີກເທື່ອໜຶ່ງອີກ. ໂດຍ ຄັນລາວຢູ່ກໍຊິຖາມຢູ່ ລາວບໍ່ຢູ່ເນາະ. ໂດຍ ໂອ້ຍ ຄວັນໄຟແທ້ນີ້ບໍ່? ເຈົ້າບໍ່ຄວັນໄຟບໍ່? ຄວັນ ໄປທາງນັ້ນ. ຢາກນອນໄດ້ຫາເນາະ. ໂອ້ຍ ບໍ່ ໂອ້ຍ ໄປ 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 ບໍ່ມີອູ່ເນາະ. ໂດຍ. ເອົາ ຍັງບໍ່ທັນມາຢູ່ເຈືອງກະເນາະ. ໂດຍ ອັນລົດຈັກນີ້ລາວເອົາໄວ້ໄປຊີ້ບໍ່? ອາຊອນເອົາໄວ້ຢູ່ນັ້ນ. ຮະ? ລາວປະຢູ່ເຮືອນອາຊອນ ອາຊອນກໍໄປສົ່ງຢູ່ນີ້. ນ້ອງສອນຢູ່ມາໄວ້ພີ້. ໂດຍ. ລົດນີ້ນັ້ນທາງອາເຈືອງລະຈອດໄວ້ພຸ້ນ. ໂດຍ ຈອດເຮືອນນ້ອງສອນ. ບັດນີ້ລະຢູ່ມາໄວ້ພີ້. ໂດຍ. ນ້ອງສອນຄືດີແທ້ເນາະ. ເອົາ ທາງນ້ອງພະລັກນອນຮຽບຮ້ອຍພີ່ນ້ອງ ຊັ້ນກະເຮັດວຽກເຮັດງານບໍ່ໄດ້ເນາະ. ໂດຍ. ໂອ້ຍ ນອນ ຕອນຫຼັບຕອນແລງຊ້ຳ ຊິໄດ້ນອນຈັກໂມງເດ້ກາງຄືນບາດນີ້? ລາວນອນງ່າຍຢູ່ບໍ່ກາງຄືນມາກັນເນາະ? ງ່າຍ ລາວນອນ. ບໍ່ໄດ້ໄຫ້ບໍ່? ບໍ່. ໃຊ້ພົດແລ້ວບໍ່ໝໍ້ເຮົາ? ຖ້າເອົາຕົ້ມມັນນີ້ເດ້ນີ້ພີ່ນ້ອງ. ຍັງ. ຕາຍແລ້ວບາດນີ້ເນາະເຮົາ ຊິໄດ້ກິນຢູ່ບໍ່ຊະນີ້? ຍັງບໍ່ມາຢູ່ເນາະ ທາງອາເຈືອງກະ ຈົນຄ່ຳຈົນມືດ. ປ້າ ໄປຮັບເໝົາແບບຊີ້ນີ້ ເຂົາເຈົ້ານີ້ໃຫ້ເທົ່າໃດນີ້ແຕ່ເກົ່ານີ້? ແຕ່ເກົ່ານີ້ກະແສນໜຶ່ງ. ແສນໜຶ່ງ. ໂດຍ. ກໍເພື່ອຊິຈຸບຊື້ຈັກນີ້ກະ ຈັກຕັດຫຍ້ານີ້ມັນ ໂອ້ 2,000 ປາຍ 3,000 ຕີໄປເລີຍພີ່ນ້ອງ. 2 ລ້ານ. 2 ລ້ານເນາະ. ໂດຍ. 3,000 ປາຍພຸ້ນແຫຼະ ເອົາງ່າຍໆຊະ. ຫົດແລ້ວບໍ່ຜັກໃສ? ຍັງ. ງາມຢູ່ບໍ່? ມາເບິ່ງອີກກ່ອນ ເລາະເບິ່ງກ່ອນ ດຽວພະລັກຕື່ນນີ້ຊິບໍ່ໄດ້ອັນນັ້ນອີກໄດ໋ພີ່ນ້ອງ. ໂອ້ ໃສນະ? ເຮົາຢາກຫົດນ້ຳມາ. ແຕກກັນ. ມາຫຍັງອັນນີ້ນະ? ເບິ່ງຫາຊອງມາກ່ອນ. ໄຂ່ບັດ. ໂອ້ ມັນໃຫຍ່ໄວຢູ່ອັນນີ້. ໂດຍ. ເຈົ້າຫຼົກອອກນ້ອງເດີ. ໂດຍ. ຫຼົກອອກແລ້ວມັນຖີ່ໂພດນະ ເຈົ້າກໍເອົາໄປຄັ້ນສົ້ມກິນກັບຜັກຫຍັງກໍເອົາໄປ ອັນນີ້ນະ. ເອົາເຈືອງຫຼົກ. ເຈືອງກິນນະ. ຫຼົກເອົາໂລດນີ້ ໃຫ້ມັນຖີ່ ໃຫ້ມັນຫ່າງໆ ແລ້ວມັນຈັ່ງຊິໃຫຍ່ໄວ. ໂດຍ. ເດ້ ປູກກໍໄດ້ກິນນີ້ເດ້ຮະ. ໂດຍ. ຄັກແລ້ວພີ່ນ້ອງເອີຍ ແຕ່ວ່ານ້ຳບໍ່ມາເນາະ. ໂດຍ. ເປັນຫຍັງເດ້ ນ້ຳເບິດແລ້ວບໍ່ພີ່ນ້ອງເອີຍ ໃນບໍ່ນີ້? ນ້ຳມາບໍ່ມາ ຕອນມາຫຼືບໍ່ມາ. ງຽບເຫງົາແທ້ເດ້ເນາະ ຄືບໍ່ໄຕ້ໄຟແດ່ ໄປສຽບໄຟກໍໄດ້ລະ. ບໍ່ ດອກໄຟນີ້ອາເຈືອງບໍ່ຊື້ນີ້ນະ? ເຈືອງຊື້. ເອົາ ເດີ່ນກໍເດີ່ນກວ້າງໆແບບນີ້ເນາະ. ໂອ້ ອາກາດເຢັນຊ້ຳ. ເອົາເສດໄມ້ພວກນັ້ນລະ ຈະເກັບມາເບິດແລ້ວບໍ່? ເອົາໄວ້ຈຸ. ເກັບໝົດແລ້ວ. ເກັບໃນນັ້ນມາໃສ່ຖົງໃສ່ຫຍັງໄວ້. ເນາະ ນີ້ແຫຼະພີ່ນ້ອງເອີຍ ຄັນຂະຫຍັບອອກໄປນີ້ກໍປະມານຈັກຂ້າງລະ 3 ແມັດນີ້ກໍຖືວ່າຍາວໄປອີກ ພາຍໃນຈັກໜ້ອຍ. ຊັ້ນກໍດຶງອອກມາພີ້ແຫຼະ ໃຫ້ມັນຮອດກົກເວີຍ ໝາກສັບປະລົດນີ້ພີ່ນ້ອງ ປະມານ 4 ແມັດ ຫຼືວ່າ 5 ແມັດເນາະ ດຶງອອກໄປ ກໍຊິໄດ້ກວມພຸ້ນແຫຼະ ຮອດຫຼັກຕົວນັ້ນ. ເດີ່ນນີ້ ໂອ້ ສະບາຍເລີຍບາດນີ້ ກວ້າງ. ຄັນນັ້ນກໍ ແລະເລື່ອງໄຟພື້ນເນາະ ໄຟພື້ນກໍຈັ່ງວ່າກັນພີ່ນ້ອງເອີຍ. ພົດແລ້ວບໍ່? ຍັງຢູ່ບໍ່? ຍັງ. ໂອ້ຍ ຫຼາຍ. ຍັງບໍ່ໄດ້ກິນແລ້ວ ມີແຕ່ມື້ອື່ນພຸ້ນລະຊິມາເອົານຳ ຈະຕົ້ມແລ້ວກໍແບ່ງກັນກິນເດີ. ໂດຍ. ຈັກໜ້ອຍກໍສຸກ. ມັນອັນນີ້ ອັນເຜືອກອັນນີ້ນະ ເຈົ້າເອີ້ນຢູ່ພີ້ເພິ່ນເອີ້ນແນວໃດນີ້ນະ? ລືມເລີຍ. ປົງ. ປົງ. ໂດຍ. ປົງນີ້ຄືອັນມັນອັນນີ້ບໍ່? ໂດຍ. ປົງດອນ. ເນາະ ເອົ້າ ຖາມເວົ້າຫຍອກຫຼິ້ນກ່ອນຊະ ຄືວ່າອາເຈືອງແຄ້ນເຂົ້າຊັ້ນບໍ່ມື້ຄືນນີ້? ລາວກິນເຂົ້າໄວໂພດບໍ່? ລາວໄວ. ແນວໃດເກາະ? ລາວວ່າຕົ້ມເອົາ ຕົ້ມເຮົາໄຂ່ ເຮົາຕົ້ມໄຂ່. ຕົ້ມໄຂ່. ໂດຍ. ເຮົາຢາກກິນໄຂ່ ຕົ້ມໄຂ່ ເຮົາຕົ້ມ ເຮົາຢາກກິນໝີ່. ອາເຈືອງບໍ່? ໂດຍ. ອາເຈືອງຢາກກິນຕົ້ມໄຂ່. ໂດຍ. ແລ້ວເຈົ້າຕົ້ມບໍ່? ເຮົາຕົ້ມ. ເຈົ້າກໍ ອ້າວ ເຮົາຢາກກິນໝີ່ ເຮົາກໍຕົ້ມໃຫ້ໝີ່. ອ້າວ ເຮົາຢາກກິນນ້ຳ ເຮົາ ໂອ້ຍ ເຮົາໄຫ້ເດີ. ອໍ ແລກໆ ນັ້ນຄືອາເຈືອງວ່າຢາກກິນຕົ້ມໄຂ່. ໂດຍ. ບັດນີ້ເຈົ້າຕົ້ມໄຂ່ໃຫ້. ໂດຍ. ຕົ້ມໄຂ່ໃຫ້ແລ້ວວ່າຢາກກິນຕົ້ມໝີ່. ໂດຍ. ເຈົ້າກໍຕົ້ມໝີ່ໃຫ້ອີກ. ບັດນີ້ແຄ້ນບັດຢາກກິນນ້ຳ. ໂດຍ. ພະລັກກໍຫາຍ. ໂອ້ຍ ລາວວ່າຫາເມື່ອຍ ເມື່ອຍນ້ຳກໍຈະເອົາເອງ. ສະແດງວ່າອັນລາວແຄ້ນເຂົ້ານີ້ຄືກິນໄຂ່ນະນີ້ເນາະ. ໂດຍ. ກິນໄຂ່ແຄ້ນແລ້ວບັດນີ້ນັ້ນໃຊ້ເມຍເລີຍ ເມຍບໍ່ໃຫ້ເລີຍຜິດກັນບາດນີ້. ໂດຍ. ໂອ້ໂຫ. ເອົາ ຄວັນແທ້ນີ້ຕາຍ ພຸດແທ້ນີ້. ເອົາແຫຼະ ເຮັດຢູ່ເຮັດກິນກະຄ່ອຍເວົ້າຄ່ອຍຈາກັນລະເດີ. ໂດຍ. ບາງເທື່ອບາງທີນະ ເລື່ອງເລັກໆນ້ອຍໆ ກໍກາຍເປັນເລື່ອງໃຫຍ່ເດ້ ຄືເພິ່ນເວົ້ານະເນາະ. ໂດຍ. ເຮົາກໍຄ່ອຍເວົ້າຄ່ອຍຈາກັນ ເຮັດຢູ່ເຮັດກິນ. ເຈືອງລາວກະເຕັມທີ່ກັບວຽກງານເນາະ. ໂດຍ. ໃຈລາວຢູ່ ບາງເທື່ອ ລາວໄປຕັດກ້ວຍ ແຕ່ 3 ໂມງ ລາວຢາກໄດ້ໄມ້ ຢາກໄດ້ຈັກ. ໄປ ຢ້ານລະໄປ. ເລີຍຂະຫຍັນແດ່ຈັກໜ້ອຍເນາະ. ໂດຍ. ຂຶ້ນພູໄກ. ໄປຄົນດຽວ. ຄັນວ່າເມື່ອຍມານີ້ ໂຢ ບໍ່ເວົ້າແລ້ວ ຫິວເຂົ້າຫິວນ້ຳມານີ້ ຄັນລູກເມຍບໍ່ເຮັດເຂົ້າເຮັດຢູ່ໃຫ້ກິນໃຫ້ນີ້ ຫ້ວຍ ຄຽດຄືກັນໄດ໋ ບໍ່ວ່າຕິໃຜໄດ໋ເນາະ. ດີແຕ່ວ່າທາງພະລັກນີ້ລາວກໍໃຫຍ່ແລ້ວເນາະ. ເລີ່ມນັ້ນເດ້ ຄັນວ່າລາວນອນແລ້ວກໍງ່າຍແລ້ວ ຄືຈັ່ງຊີ້ແຫຼະ ເຈົ້າກໍໄດ້ພໍເຮັດວຽກເຮັດງານໄວ້. ໂດຍ. ເອົາອັນນັ້ນຕິມາອຸ່ນລະ ເອົາມຸກອັນນັ້ນມາອຸ່ນໄປ ເຈົ້າເອົາໃສ່ຫວດເດີ ມາຖິ້ມໃສ່ນີ້ໂລດນີ້ ເພາະວ່າມັນ ຄັນຢ້ານເຂົາເຈົ້າມຸກກໍແຕ່ເຊົ້າ ໂຫ ຢ້ານມັນເຢັນ ຢ້ານມັນບໍ່ແຊບ. ໂດຍ. ມຸກຊື້ມາຝາກນ້ອງໆເພິ່ນ ພີ່ນ້ອງ ເອົາມາເບິດຫັ້ນລະ ເອົາໄວ້ແຕ່ອັນ ອີຫຍັງເກາະ ເອົາໄວ້ແຕ່ສົມຜັກຫັ້ນ ເອົາມາແຕ່ມຸກຫັ້ນມາອຸ່ນເອົາ ໃສ່ໝໍ້ໜຶ້ງ ເອົາມາອຸ່ນໄວ້ ແລ້ວເອົາເຈືອງມາກໍແມ່ນພໍດີແລ້ວ. ເອົ້າ ບັດນີ້ເຈົ້າບໍ່ຕ້ອງຖາມເດີ ກິນເລີຍຊີ້ດອກ. ໂດຍ. ເອົາລະ ເອົາມຸກຫັ້ນແຫຼະແກະໃສ່ ພໍຈະວາງໄວ້ລຸ່ມພຸ້ນບໍ່ນະ ອັນນັ້ນບໍ່? ໂດຍ. ໂອ້ຍ ດີແຕ່ບໍ່ມີໝາເນາະ ຄັນມີອາຈໍນີ້ພໍແຮງແລ້ວເຈົ້າ. ມີໝາ. ຮຽບຮ້ອຍແລ້ວຫະ. ມາແລ້ວ ມີອາຈໍນີ້ ເນາະ ເຮັດຢູ່ເຮັດກິນ ເຮັດແນວຢູ່ແນວກິນນີ້ ສ່ວນຫຼາຍກໍມີແຕ່ເຈົ້າບໍ່ເຮັດ? ໂດຍ. ອາເຈືອງກໍກິນ. ເນາະ ແກະໃສ່ໂລດ. ດຽວຈັກໜ້ອຍອ້າຍກໍຊິກັບລະ ມາຕົ້ມແຫຼະພີ່ນ້ອງ ຕົ້ມມັນ ແຕ່ວ່າຊ່ວງຊິບໍ່ສຸກແລ້ວລະ ມື້ອື່ນພຸ້ນລະ ດຽວຊິມາຊິມນຳ. ເອົາ ອຸ່ນໄວ້ ບາດນີ້ຫາແນວມາປິດ ຝາໝໍ້ເດ້ ມີບໍ່? ຝານ້ອຍ ຫາໝໍ້ມາປິດໄວ້ ແລ້ວກໍມັນຮ້ອນ ເອົາໄວ້ກິນບາດນີ້. ເຂົ້າໄດ້ໜຶ້ງແລ້ວບໍ່? ໜຶ້ງລະ. ໜຶ້ງແລ້ວເນາະ ຊ່ວຍໄດ້ກິນ. ໂດຍ. ໂອ້ຍເນາະ ກຳລັງມາຈີ່ເດ້ພີ່ນ້ອງເອີຍເນາະ. ທາງບໍ່ຊຽງກໍມາຄົນດຽວ ຄ່ຳມືດຢູ່ນີ້. ທາງທີມງານນີ້ເພິ່ນຢູ່ ພາກັນສຸມຢູ່ບ້ານໜອງຫົວພີ່ນ້ອງເອີຍ. ພາກັນສຸມຢູ່ພຸ້ນ ອາດຈະຄ່ຳມືດຢູ່ພຸ້ນແຫຼະ. ທາງບໍ່ຊຽງບັດມາແຕ່ເມືອງນອງ ກໍໄດ້ແວະເຂົ້າມາພີ້ແຫຼະພີ່ນ້ອງເນາະ ມາເບິ່ງນຳກັນອີກ ທາງວຽກງານ. ເອົາໃສ່ໂລດນ້ອງ ເອົາໃສ່ເລີຍໂລດ. ເດ້ ເອົາຫັ້ນແຫຼະ ມັນອຸ່ນມັນຫຍັງກໍກິນບັດ. ອັນໄຟໂຊລາເຊວແລ້ວເສຍຢູ່ໃນ ຄືມັນຄືບໍ່ຮຸ່ງ? ຮຸ່ງແລ້ວ. ໂອ້ ຮຸ່ງແລ້ວເນາະ. ໂອ້ຍ ເວົ້າຢາກິນອີກເນາະ ສັດວັນອັນນີ້. ໄປ ບາດນີ້ເນາະ ມີແຕ່ວ່າອ້າຍຊິເມືອກ່ອນເດີນ້ອງເດີ. ໂດຍ. ດຽວມື້ອື່ນພຸ້ນລະ ດຽວຊິມາຊິມນຳຫົວມັນນີ້ເດີ. ໂດຍ. ໂອ້ຍເນາະ ທາງອາເຈືອງກະຖືວ່າເຂົ້າໃຈລາວຢູ່ຊະພີ່ນ້ອງເນາະ ເພາະວ່າມື້ສອງມື້ນີ້ ສັງເກດລາວນີ້ເຮັດວຽກໜັກ ເພາະບໍ່ຊຽງໃຫ້ເນັ້ນທາສີໂຕນີ້ ນ້ອງເພິ່ນກໍທາເດັກນ້ອຍໆ ແລ້ວກໍໄປເຮັດວຽກເຮັດງານເລີຍ. ໂດຍ. ຫັ້ນນະ ຢາກໄດ້ຈັກຕັດຫຍ້າເນາະ. ໂດຍ. ໂອ້ ທຳງານໜັກເພື່ອສິ່ງນີ້ເນາະ ຄັນຊິເວົ້າກະ 2 ລ້ານປາຍ ປະມານ 2 ລ້ານນີ້ແຫຼະພີ່ນ້ອງ ຄັນຊິເວົ້າກະຈັກຕັດຫຍ້າກະຕາມລຸ້ນຕາມຍີ່ຫໍ້ເນາະ. ຄັນໄດ້ໂຕນີ້ກໍຖືວ່າອາຊີບຂອງທາງນ້ອງໆເພິ່ນທີ່ກຳລັງລໍຢູ່ຕອນນີ້ກໍຊິສະດວກສະບາຍຂຶ້ນເຮັດຈັກໜ້ອຍເນາະ. ໂດຍ. ເພາະວ່າພື້ນທີ່ທີ່ເຮົາເຄີຍໄປເບິ່ງຢູ່ສວນພຸ້ນນັ້ນ ມັນເປັນຂອງຊຸມເຈົ້າປູກອັນນັ້ນເນາະ. ໂດຍ. ທີ່ມີກ້ວຍ ມີຫຍັງຕ່າງໆຫັ້ນແຫຼະເນາະ. ໂດຍ. ຕັດອອກໄປ ທາງນ້ອງເພິ່ນກໍໄດ້ກ້ວຍອອກເປັນໝາກເປັນຫຍັງກໍມາຂາຍ ນ້ອງເພິ່ນໄປປູກນະພີ່ນ້ອງ. ຄືຊິແບ່ງເບົາພາລະຂຶ້ນໄປແດ່ຈັກໜ້ອຍເນາະ. ໂດຍ. ແຕ່ເຮົາໄປຢືມຈັກຄົນອື່ນບັດ ມັນກໍບໍ່ຕິອັນນີ້ເນາະ ເມື່ອຍເດ້. ໂດຍ. ລາງເທື່ອເຂົາເຈົ້າບໍ່ໃຫ້ ລາວກໍຢາກຖາກສວນລາວເອງ. ໄປຢືມຂອງໝູ່ ບາງເທື່ອມັນຫັກມັນເພມາບັດ ພໍແຮງອີກແລ້ວເນາະ. ໂດຍ. ວ່າຊິສ້ອມໃຫ້ກໍຊ່ຳຊື້ໃໝ່ແທ້. ເອົາ ຈັ່ງໃດກໍລຸ້ນຊົມເບິ່ງນຳກັນພີ່ນ້ອງເນາະ. ຢູ່ຈັ່ງໃດກໍສູ້ຄວາມຂະຫຍັນເຮົາໜີບໍ່ພົ້ນດອກເນາະ. ໂດຍ. ເຮົາຂະຫຍັນເຮົາກໍເກັບ ເຮົາກໍຕ້ອງໄດ້ຢູ່ແລ້ວເນາະ. ໂດຍ. ອັນນີ້ກໍເບິ່ງ ຕິດຕາມເບິ່ງນຳກັນອີກຕໍ່ໄປພີ່ນ້ອງເອີຍເນາະ. ຄວາມຕັ້ງມົກຕັ້ງໃຈທາງນ້ອງໆເພິ່ນກໍຖືວ່າວາງແຜນດີຢູ່ ການໃຊ້ຊີວິດ. ເຮົາຢາກຊື້ພົດພະລັກລະ ເອົາໄວ້ກ່ອນ ຢາກໄດ້ຈັກ. ຢາກຊື້ຫຍັງເກາະ? ຢາກຊື້ພົດພະລັກ ອາເຈືອງວ່າເຮົາຢາກໄດ້ຈັກ. ຢາກຊື້ອັນພົດ. ໂດຍ. ພົດນີ້ຄືຫຍັງອັນນັ້ນເນາະ? ພົດເດັກນ້ອຍ ເດັກນ້ອຍນຸ່ງ. ຂອງເດັກນ້ອຍ. ໂດຍ. ອັນນັ້ນມັນລາຄາເທົ່າໃດອັນນັ້ນນະ? 50. 50 ພັນກີບນີ້? ໂດຍ. ໂອ້. ໃຫ້ເດັກນ້ອຍ ຢ້ານມັນຍ່ຽວ. ອໍ ແພມເພີດຫັ້ນບໍ່? ໂດຍ. ໂອ້ ແພມເພີດ ແພມເພີດໃສ່. ໂດຍ. ບໍ່ຕິແລ້ວນີ້ເນາະ ຍ່ຽວມານີ້ຫອມກຸ້ມແລ້ວແຫຼະເຈົ້າ ພໍ່ກັບແມ່. ໂດຍ. ເຮົາກໍຊັກຕະຫຼອດ. ເຈົ້າກໍ ເອົາແພມເພີດອັນເກົ່ານີ້ບໍ່? ໂດຍ. ແລ້ວເອົາໄປຊັກ ມັນຊິແຕກ ມັນຊິແຫ້ງຢູ່ບໍ່ເນາະ? ໂດຍ. ລາວກໍຢາກໄດ້ຈັກ. ເອົາຈັກຫັ້ນແຫຼະ ດີແລ້ວເນາະ. ໂດຍ. ເອົາຕົວນັ້ນແຫຼະ ເພາະວ່າອັນອະນາຄົດນີ້ຊຸມເຈົ້າຕ້ອງໄດ້ຕົວນັ້ນແນ່ນອນຢູ່ແລ້ວເນາະ. ໂດຍ. ໃຊ້ວຽກໃຊ້ງານຫຼາຍໆຢ່າງເນາະ ຊັກໄປຍາກກໍສະດວກສະບາຍ. ມັນເປັນອາຊີບຂອງທາງນ້ອງໆເພິ່ນພີ່ນ້ອງ ເພາະວ່າຄືເຮົາເຫັນຕົວຢ່າງເນາະ ຄືທາງນ້ອງສອນນີ້ ມີຈັກຕັດຫຍ້ານີ້ກໍສະບາຍນີ້. ໂດຍ. ແຕ່ກ່ອນນີ້ກໍ ໂອ້ຍ ໃສ່ຜ້າອີໂຕ້ໄປຖາງເນາະ. ລຳບາກ. ລຳບາກແຮງ. ໂດຍໆ ເອົາເນາະ ຈັ່ງໃດກໍຂໍໃຫ້ຄວາມຝັນທີ່ທາງອາເຈືອງເນາະ ທາງຄອບຄົວທາງນ້ອງເພິ່ນໃຫ້ເປັນຈິງພີ່ນ້ອງເນາະ ຖືວ່າເປັນອີກກຳລັງໃຈໜຶ່ງ ກຳລັງບຸກເບີກຢູ່ເນາະ ກຳລັງຫາຢູ່ທາງອາເຈືອງ ກໍຕອນນີ້ຄ່ຳມືດແລ້ວຍັງບໍ່ມາຢູ່. ໂດຍ. ບໍ່ຊຽງສັງເກດເຫັນຢູ່ ໄປຂຶ້ນກ້ວຍຢູ່ເມືອງນອງ. ໂດຍ. ວ່າບໍ່ຊຽງມາແຕ່ເມືອງນອງເດ້ ໄປພຸ້ນ ເອົ້າ ຄືອາເຈືອງແທ້ນີ້ວະ. ແມ່ນແລ້ວພີ່ນ້ອງ ມືດພຸ້ນແລ້ວບາດນີ້ເນາະ. ໂດຍ. ເອົາ ສະ ຈັ່ງວ່າຈັ່ງຄຸຍນຳກັນເດີນ້ອງເດີ. ໂດຍ. ເອົາ ສະບາຍດີເນາະ. ສະບາຍດີ. ໄປຫັ້ນລະ ນັ່ງຜິງໄຟຖ້າຢູ່ນີ້ແຫຼະເຈົ້າເນາະ. ເອົາ ຕັດພາບມາທາງນີ້ກັນນີ້ແຫຼະພີ່ນ້ອງເນາະ. ທາງນີ້ກໍລໍພີ່ນ້ອງເນາະ ລໍທາງຊ່າງມາຕິດຕັ້ງ ຂັ້ນຕອນສຸດທ້າຍກໍແມ່ນຈົບ. ຖ້າມີຫຍັງເພີ່ມເຕີມມາກໍຈັ່ງວ່າຈັ່ງຄຸຍນຳກັນອີກບາດນີ້ພີ່ນ້ອງເນາະ. ເອົາ ຈັ່ງໃດກໍລຸ້ນນຳກັນອີກຕໍ່ໄປເນາະພີ່ນ້ອງເນາະ. ມັນກໍຫຼາຍສິ່ງຫຼາຍຢ່າງພີ່ນ້ອງ ຄົນທີ່ເຮົາຢາກໄດ້ຢາກມີ ຢາກມີອະນາຄົດທີ່ດີເນາະ. ຖ້າວ່າເຮົາຂະຫຍັນຈັ່ງໃດກໍໄດ້ເນາະພີ່ນ້ອງເນາະ. ຖ້າເຮົາອົດທົນ ເຮົາອົດສູ້ ເຮົາສູ້ໄປເລື້ອຍໆເນາະ ບໍ່ວ່າຊິຊ້າຫຼືວ່າເລັວ ແຕ່ວ່າຂໍໃຫ້ເຮົາສູ້ແຫຼະ ບໍ່ແມ່ນມື້ໃດກໍມື້ໜຶ່ງ ອົດທົນສູ້ເອົາເນາະ. ເອົາ ເປັນກຳລັງໃຈໃຫ້. ເອົາ ມືດແລ້ວພີ່ນ້ອງເອີຍ ບາຍບາຍເດີພີ່ນ້ອງເດີເນາະ. ຈັ່ງມາອັບເດດເບິ່ງນຳກັນໃໝ່ອີກເນາະ ສຳລັບທາງເຂດຂອງທາງເອື້ອຍເຈືອງ ແລ້ວກໍທາງນ້ອງຮັງ ທີ່ພີ່ນ້ອງຕິດຕາມ ແລ້ວກໍເປັນກຳລັງໃຈໃຫ້ທາງນ້ອງໆເພິ່ນເນາະ. ແລ້ວກໍທາງຊ່ອງຂອງທາງບໍ່ຊຽງເດີພີ່ນ້ອງເດີເນາະ. ໄປ ບາຍບາຍເນາະພີ່ນ້ອງເນາະ ສະບາຍດີເດີ.